ປະຊາສຳພັນເຖິງລູກທັງສາມຄົນ ໃຫ້ເຂົ້າມາເບິ່ງພໍ່ໃຫຍ່ດີແດ່. ຕອນນີ້ລາວນອນຢູ່ໂຮງໝໍເມືອງສຸຂຸມາ ແຂວງຈຳປາສັກ ໄດ້ເວລາ 3 ມື້ແລ້ວ ບໍ່ສະບາຍແຮງເນາະ ຈຶ່ງໄດ້ມາປະກາດຫາລູກທັງສາມຄົນ. ຕອນນີ້ລາວຍັງຢູ່ໃນໂຮງໝໍເນາະ ຢາກໃຫ້ລູກໆເຂົ້າມາເທກແຄດູແລເບິ່ງແຍງລາວແດ່. ຕອນນີ້ລາວບໍ່ສະບາຍແຮງເນາະ ຕາມເຫັນໃນແຊອອກມາໃນໂລກອອນລາຍ ດັ່ງໃນຮູບພາບນີ້. ເພາະສະນັ້ນແລ້ວ ຖ້າວ່າຜູ້ໃດເປັນລູກລາວເນາະ ໃນສາມຄົນ ລາວວ່າໃຫ້ເຂົ້າມາເບິ່ງແດ່ເດີ ມາເທກແຄດູແລເບິ່ງແຍງເນາະ. ຖືວ່າກະສະແດງເຖິງຄວາມຮູ້ບຸນຄຸນອີ່ພໍ່ອີ່ແມ່ ແລະກະຄວາມກະຕັນຍູຕໍ່ພໍ່ຕໍ່ແມ່ ໃນຊ່ວງທີ່ວ່າເພິ່ນບໍ່ສະບາຍ ດັ່ງທີ່ວ່າແຊກັນອອກມາເນາະ. ເອົາ ຜູ້ໃດເຫັນຄລິບນີ້ ວິດີໂອນີ້ເນາະ ຖ້າວ່າຮູ້ຈັກກະກົດໄລກົດແຊອອກໄປ ເພື່ອວ່າໃຫ້ລູກໃຫ້ທັງສາມຄົນເນາະ ຕາມເຫັນໃນລາຍງານອອກມາ ຢາກໃຫ້ມາເບິ່ງແຍງດູແລເທກແຄເນາະ. ເອົາ ຖືວ່າແຊອອກໄປເດີ ໃຫ້ລູກລາວໄດ້ເຫັນ.